ປ່າ ອ້າຍຮຽງແບ່ງຮຽບຮ້ອຍ. ຊີ້ນຍັງງາມຢູ່ນະເດີ ແບ່ງສາມພູດ ເພາະວ່າເຮົາໄປສາມຄົນ. ເກືອບເກືອໄວ້ຢ້ານເນົ່າ. ອັນນີ້ພານໃຫຍ່ ເພິ່ນນະໄດ້ໝູປ່າ ຖືກແຫ້ວຈັກໂຕ? ຖືກສາມໂຕ. ໂອ້ ລວມທັງເບິດນັ້ນ ຊື້ບໍ່ໄດ້ຂາດ ປະມານແປດໂຕ. ໝູນີ້ບໍ່ໃຫຍ່ປານໃດ. ຊອຍຕັບໝູປ່າ. ເອົາເລີຍ ເຂົ້າລົ້ນເລີຍ ເຂົ້າເລື່ອງເລີຍ ມາເພຍໝູປ່າ. ສະບາຍດີພໍ່ແມ່ພີ່ນ້ອງ, ຕອນນີ້ເຮົາກໍກັບມາຮອດເຮືອນຮຽບຮ້ອຍແລ້ວ, ເຮົາກໍຊິແບ່ງເນື້ອຂອງເຮົານະ. ປາເດ້ ຊິທອດບ່ອນໃດນີ້? ນີ້ ຕາຍແລ້ວເນາະ, ຕາຍແລ້ວປານີ້. ຕົວນີ້ນະ ນົກກະຮອກບາງ. ຄືໄມ້ປະໄວ້ນຳກັບສີ ອັນນັ້ນ ເນົ່າເລີຍ ເນົ່າໝົດແລ້ວນີ້. ບໍ່ເປັນຫຍັງດອກ ກິນປາແດກກວ່ານີ້. ບໍ່ເຕຍ ບໍ່ເຕຍ. ຊີ້ນສັ້ນຊີ້ນຍາວ ໃຫຍ່ເຕີບ. ເບິ່ງອັນເຂົາມັນນີ້ ຂຶ້ນລົດໄຖ ບໍ່ຂໍ ຂໍໄດ້ບໍ່? ແມ່ນຂໍ ເນົ່າ ເນົ່າຕົວນັ້ນຕິ ຂ້າງໃນຫັ້ນແຫຼະ. ເຄື່ອງ ບໍ່ໄດ້ລວກໄວ້ແຕ່ມື້ຄືນນີ້ ໄດ້ມາຈວດໃຫ້ ເນົ່າຂ້າງໃນມັນ. ຕັບບໍ່ເດີ ຕັບບໍ່ນັ້ນ ບໍ່ ມາແມ່ນນັ້ນແຫຼະ. ໂອ້ ບໍ່ພາເມືອຈອບເມຍແລ້ວ ເຂົາບໍ່ຢູ່ເຮືອນເນາະ. ແມ່ນ ເຂົາໜີແຫຼະ ເຂົາບໍ່ຖ້າແລ້ວ ກາງເວັນເຂົາຊິຖ້າເຈົ້າ. ນັ່ງຕັ້ງບໍ່? ເອື້ອຍມອນກໍມາບັດ ມາ ມາ ແມ່ຄົວເນາະ. ພຸ້ນ ສະບາຍດີຈອນນີ້. ດຽວນີ້ອ້າຍ ມາພີ້ດູ ມີແນວຊິຖາມ. ບໍ່ພັງ ໂດຍ ດຽວນີ້ອ້າຍຮຽງບໍ່ໄດ້ຫ່ວງໃນລົດເດ້. ບໍ່ຫ່ວງ ຫ່ວງເມຍບໍ່? ຫ່ວງໄອ້ໄພກວ່າອີກ. ບໍ່ຄືວ່າແນວນັ້ນ ບໍ່ຄືວ່າແນວນັ້ນ. ຕະກີ້ລົງລົດໄດ້ລົດ. ເຈົ້າຢາກກິນຜ່ານບໍ່? ເຈົ້າເຄີຍກິນບໍ່? ກິນ ກິນບໍ່? ຢາກກິນຫຍັງ? ຜ່ານ. ຫືມ? ນັ້ນ ຢາກກິນໄດ້ຜ່ານ. ຢາກກິນຊີ້ນຜ່ານ. ໂອ້ ຍິ້ມດູ ຍິ້ມຫວານດູ ຍິ້ມດູ. ຈົນນີ້ດີໃຈແລ້ວໄດ້ອາຫານ. ກອງພື້ນເດ້ ກອງເກີດ ຕັດກະດູກກ່ອນ ຕັດຕອນນ້ອຍໆນະ. ແລ້ວມັນກໍບໍ່ເຂົ້າ ເອົາຄຽງນ້ອຍຢູ່ໃດ. ຮະ? ເອົາຄຽງເອົາມາ. ເອົາຄຽງ ໂດຍ ໂອ້ເດ້ ມີແຕ່ສີ່ ກາປານິນ ຄືບໍ່ມີຫອມ ຈັກ ຂ້ອຍກໍບໍ່ເອົາ ຂ້ອຍຈະໄດ້ເອົາມີດບ້ານນະ. ເອີ ຍາຍສອນ ແບ່ງປາກ່ອນ ແບ່ງຊິເອົາ ເອີ ໄດ້ວຽກນະ ຢ້ານບູດຫຼືຢ້ານເນົ່ານີ້ ບໍ່ ຄັນບໍ່ໄດ້ອາຫານລົງແຕ່ເຊົ້າແລ້ວ. ໃຫ້ອ້າຍເດືອນປັ່ນຊີ້ນກ່ອນ ເບິ່ງລາຄາໃນໂທລະສັບ ເບິ່ງຊີ້ນເນາະ ໂອ້ໂທ້ ຊີ້ນງາມໆ ມາເລີຍເນາະ ຊີ້ນຍັງງາມຢູ່ເນາະເດີ ເບິ່ງນະ ຍັງງາມຢູ່ ຍັງແດງຢູ່ຊີ້ນ ເບິ່ງນີ້ນະຊີ້ນ ກະດູກຍັງບໍ່ທັນແບງ. ປາບູ ຢາກນອນຢູ່ນີ້. ໂອ້ຍ ມາມາກາ ມາມາການີ້ໄປ ເປັນປາ. ເບິ່ງນີ້ນະ ປາອ້າຍຮຽງແບ່ງຮຽບຮ້ອຍແລ້ວ. ເອົາ ຈະນີ້ ຈະນີ້ ສ່ວນເບິ່ງນີ້ນະ ຖ່ານໂຕນີ້ ເຮົາແບ່ງສາມພູດ ເພາະວ່າເຮົາໄປສາມຄົນນະ ພຸ້ນ ຫຼາຍອີ່ຫຼີເດ້. ເອົາກ່ອນບັດນີ້ ຜູ້ແບ່ງນະເອົານຳຫຼັງ. ເລືອກຊຸດແລ້ວບໍ່ນັ້ນນະ? ຊຸດແລ້ວ. ໂອ້ ລຸກບໍ່ຈັກນັ້ນນະ. ຄືທີ່ເຈົ້າແບ່ງປາມາຍອດນີ້ນະ. ບໍ່ ບັດນັບ ບັດເຂົາເບິ່ງ ເຂົາຕັດຕໍ່ຄລິບ ອັນສ່ຳກັນ. ບ້າ ຫຼືເຈົ້ານັບ? ເຂົາໄປນັບເທົ່າໃດວະ? 19 20 20 ແລ້ວເທົ່າໃດ? 40 20 ແລ້ວ 40 ເຂົາເບິ່ງ ກະໂດດເລີຍ. ພຸ້ນ ນີ້ ໂອ້ໂທ້ ເອົາໄປ ແມ່ນຄືເວົ້າ ລາວມາແລ້ວ ຊິເບິ່ງຕອນຕະນັ້ນຈັກໂລ ລຸກດອກແນວນີ້ນະ. ເອົາແມ່ຊະນີ ເບິ່ງຊອຍນີ້. ເອົາແບບບໍ່ເກງໃຈເອື້ອຍໄຜ່ຜູ້ເຖົ້ານີ້ ອັນນີ້ກໍແຕ່ງບາບຜູ້ເຖົ້ານີ້. ບໍ່ເດືອນ ແຕ່ບໍ່ດີເດ້ບໍ່ເດືອນນີ້. ໄປ ຈະນີ້ ຈະນີ້ ເຮັດອັນໃດກິນລູກຫຼ້າ? ປະມານຈັກໂລອ້າຍເດືອນ ຍົກເບິ່ງດູ. ປີ້ ປີ້ ໄດ້ຂອງຝາກແລ້ວເນາະ. ຄອບຄົວບ່າວພາງບໍ່ມີໃຜຢູ່ເຮືອນເລີຍ ມີແຕ່ບ່າວພາງຄົນດຽວ. ເມຍກະອອກເສຍຫຍ້າໄຮ່ແລ້ວ. ບ່າວພາງຊິຄົວຊີ້ນ ຄົວກະດູກກ່ອນ. ຖ້າແຕ່ຄອບຄົວມາຈັ່ງກິນນະ. ອັນນີ້ນະ ປາ. ໄດ້ຫຼາຍອີ່ຫຼີອາຫານມື້ນີ້. ຄົວກະດູກກ່ອນ. ອັນນີ້ນະ ບ່າວພາງຊິໃຫ້ນາຍພານບ່າວດ່າງແຫຼະນີ້ ພຸ້ນ ຊິແບ່ງໃຫ້ສ່ຳນີ້ ມີຊີ້ນ ແລ້ວກະມີກະດູກພ້ອມນີ້ ພຸ້ນ ແບ່ງກັນກິນ. ນ້ອງສາວຫຼ້າກໍມາແລ້ວ. ໄປໃສ? ໄປໄຮ່. ໄປເສຍຫຍ້າໄຮ່. ແມ່ເດ? ບໍ່ຮູ້. ແລ້ວສາວຫຼັງເດ ໄປໃສ? ໄປໄຮ່. ໄປໄຮ່ຄືກັນ. ໄຮ່ໃຜ? ໄປຮັບຈ້າງບໍ່? ໂອ້ ສາວຫຼັງໄປຮັບຈ້າງແລ້ວ ບໍ່ມີເງິນແລ້ວດຽວນີ້ນະ. ພຸ້ນ ໃຫ້ນ້ອງສາວເອົາໄສ້ມັນອອກນະ. ລະວັງໄດ້ຖືກມື. ຊີ້ນຍັງເຫຼືອແຕ່ສ່ຳນີ້ນະ ກະດູກກະເຫຼືອບໍ່ຫຼາຍນະ ເພາະວ່າແບ່ງໃຫ້ຄົນທາງບ້ານນະ ຫຼາຍຄົນຢູ່ ບ່າວບຸນ ແລ້ວກະນາຍພານ ບ່າວດ່າງ ແລ້ວກະອ້າຍບ່າວພາງ ແລ້ວມີອີກພີ່ນ້ອງສອງຄົນ ບ່າວພາງແບ່ງ ເຫຼືອແຕ່ສ່ຳນີ້ ເລັກໆນ້ອຍໆແຫຼະ. ແບບນີ້ແຫຼະພໍ່ແມ່ພີ່ນ້ອງ. ເຂົາໄດ້ເຂົາກໍແບ່ງໃຫ້ເຮົາ ຄັນເຮົາໄດ້ເຮົາກໍແບ່ງໃຫ້ເຂົາ ແບ່ງກັນກິນ. ເຮົາກໍຊິຂົ້ວຊີ້ນຕໍ່ບາດນີ້ ຂົ້ວຊີ້ນ ຂົ້ວໜັງ ບາງທີເຮົາກໍຊິປີ້ງໄວ້ ຖ້າສາວຫຼັງແມ່ເພິ່ນມາ ກໍຊິບໍ່ຮູ້ເພິ່ນຊິເຮັດແນວໃດກິນນະ. ກິນຜັກເດີ ປະມານ ເບິ່ງນີ້ ຊີ້ນ. ໂອ້ ເບິ່ງໜັງ ພຸ້ນ. ມີດນີ້ບໍ່ຢາກເຂົ້າປານໃດ. ເກັບເກືອໄວ້ຢ້ານເນົ່ານະ. ຊີ້ນນະ ບ່າວພາງເອືອບເກືອໄວ້ ຍັງບໍ່ທັນປີ້ງເທື່ອ ຊິຂົ້ວປາຕໍ່ນະ ເພາະວ່ານ້ອງສາວເອົາໄສ້ມັນອອກ ແລ້ວກະນ້ອງສາວເຮັດບໍ່ເປັນ ບ່າວພາງເຮັດຕໍ່ບາດນີ້. ຢູ່ບ້ານລົມແຮງເດ້ ສ່ຳຢູ່ເຊເລີຍ. ແຕ່ຢູ່ບ້ານນະລົມແຮງກໍບໍ່ໄດ້ເປັນຫຍັງ. ເຮົາຕຳຫົວສີໄຄ ແລ້ວກະຜັກທຽມ ມີເກືອ ແປ້ງນົວ ຊິເອືອບປານະ ໃຫ້ນ້ອງສາວເພິ່ນຕຳກ່ອນ. ຄັນບໍ່ພໍກໍໃສ່ຕື່ມອີກ. ປາຂອງເຮົາກໍລຽບຮ້ອຍແລ້ວ ເຮົາຕາກໄວ້ນີ້ ຍ່າງໄຟນີ້ ອັນນີ້ມັນເປັນໄຟ ພຸ້ນ ເບິ່ງນີ້ ພຸ້ນ ພໍ່ແມ່ພີ່ນ້ອງເອີຍ ມື້ນີ້ນະ ນາຍພານຜູ້ທີ່ໄປກັບບ່າວພາງມື້ນັ້ນນະ ນາຍພານຂີ້ເຂັບ ແລ້ວກໍນາຍພານໃຫຍ່ ເພິ່ນນະໄດ້ໝູປ່າ ເພິ່ນບອກໃຫ້ໄປເຮັດກິນ ເຮັດກິນຊ່ອຍເພິ່ນ ແລ້ວກໍກິນນຳ ບໍ່ຮູ້ຊິໃຫຍ່ຫຼືນ້ອຍໝູປ່າ. ເອົ້າ ຈັ່ງໃດກໍຊິໄປເບິ່ງກ່ອນ. ໂອ້ ລະດູນີ້ນະ ມີແຕ່ໝູຖືກແຮ້ວ ນີ້ແຫຼະ ເຮືອນເພິ່ນນະ. ມື້ນີ້ໄປແຕ່ເຮືອນນາຍພານນ້ອຍນະ ນາຍພານໃຫຍ່ພຸ້ນ ເຮືອນເພິ່ນຢູ່ລຸ່ມ ເຮົາບໍ່ໄດ້ໄປນະ. ມັນຊິບໍ່ເອີ້ນຈ້ະ ເອົາມ້ຽງ. ໂອ້ໂທ້ ນີ້ ເຂົາເຈົ້າກຳລັງເຮັດກິນຢູ່ ນີ້. ມັນຫຍັງຄືຫັກເລະແມວຈ້າ. ໝູນີ້ບໍ່ໃຫຍ່ປານໃດ ແມ່ນໝູນ້ອຍເນາະ ເບິ່ງຫູກໍຮູ້. ນີ້ ນາຍພານກຳລັງເຮັດກິນຢູ່. ກິນບໍ່ ນັ່ງບໍ່? ແລ້ວຂໍຖ່າຍຄລິບກ່ອນ. ເອົາໂລດ ເອົາໂລດ ສົດໆໂລດ. ໂອ້ ຜູ້ເຮັດກິນກໍຫຼໍ່ເນາະ. ຕໍ່ເຊົ້າໃຫ້ເດີ. ຢາກໄດ້ອີກ ຫາເມຍໃຫ້ແດ່. ໂອ້ ຕາຍ. ດຽວນີ້ໂສດບໍ່? ໂສດ ໂສດ. ໂອ້ ແມ່ນບໍ່? ເມຍປ່ອຍຊົ່ວໂມງນີ້ນະ. ແມ່ອອກແມ່ຮ້າງແມ່ໝ້າຍເອົາເບິດເດີຊົ່ວໂມງ. ແມ່ຫຍັງເນາະ ໂສດນ້ອຍ. ມາເດີພໍ່ແມ່ພີ່ນ້ອງ ມາກິນໝູປ່າ ໝູເຂົ້າ. ຂຶ້ນພູມາບໍ່ ຊຸມເຈົ້າກໍບໍ່? ວ່ານ້ອງນີ້ບໍ່? ແມ່ນຫາກະມາທີ່ພູ. ບໍ່ ຂ້ອຍຫາກະມາແຕ່ເຮືອນ. ລົມແຮງອີ່ຫຼີແອງເອີຍ ເກືອບບໍ່ລອດ. ມານຢູ່ ມານຜ່ານ ຖືກກັບດັກ. ໂອ້ ຫຼາຍ ອ້າຍເອົາມາບໍ່ຖືກເນາະ. ມັນຍັງໃໝ່ພຸ້ນນະ ເກົ່າໆໜ້ອຍໜຶ່ງເຫັນຖືກ. ຖຽງກັນນອນ. ເຫັດເພຍບໍ່? ຂ້ອຍບໍ່ເຄີຍກິນເດ້ ມາເພຍໝູປ່າ. ບໍ່ເຄີຍ. ພໍດີລອງ. ລອງດູ ຢູ່ຫວານບໍ່ເຄີຍເລີຍ. ເພາະວ່າລອງນີ້ນອນບໍ່ຫຼັບ. ມັນນ້ອຍນະ ເຂົາບໍ່ໄດ້. ຢ່ານອນບໍ່ຫຼັບເດີ ກິນຕອນແລງ ຈະນອນທ່ຽວປຸກເມຍລຸກ ໂອ້ຍ ຫ້ອງນ້ຳເດີ. ແມ່ນບໍ່? ອັນນີ້ກໍ 20 ໂລ ນີ້ ອັນນີ້ເດ້ ໝູປ່ານີ້ 20 ໂລນະ ນາຍພານເພິ່ນວ່າ ແຕ່ເພິ່ນແບກສາມຄົນນະ ແຮ້ວເຂົາເຈົ້ານີ້ ເຈົ້າຂອງແຮ້ວນະສາມຄົນ. ນາຍພານບໍ່ໄດ້ໄປຢາມແຮ້ວບໍ່? ມື້ອື່ນ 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 ຢາມ ພໍດີເນົ່າ ເນົ່າແລ້ວ ເນົ່າ ເນົ່າ. ເນົ່າ ເນົ່າກໍກິນ. ເນົ່າບໍ່ໄດ້ດຳດາວ ເນົ່າກໍກິນ. ຢ່າຟ້າວເວົ້າ ເນົ່າຢ່າງໜ້ອຍມັນອັນນັ້ນ ບໍ່ໝານເລີຍ. ຫາກະສັນ. ຂ້ອຍພະຍາຍາມມານະ ມື້ທຳອິດນະ ໃສ່ຈອກ ໄປແຕ່ຕະໂອນຈວດກັບຜືນໄງ. ນີ້ດ້ານມັນນີ້ ເບິ່ງ ດ້ານ. ໂອ້ໂທ້ ລອງໄໝ? ໂອ້ຍ ລອງເນາະ ສາມລຳ ລອງ. ບີອັນມາແຊມັນກະຕາຈາເອື້ອຍ ດູຈາ ທັນເທີມຢວນກີເອື້ອຍ. ນີ້ຄັນບັດຕະລິວມານີ້ກໍປາກກໍເອີຍຢູ່ເຣງ. ເອົາໄປຄັນ 100 ກໍກະຕຸກ ກະຕຸກ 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 100 ກະຕຸກ 100 120 ຮັບແຕ່ 300. ຮຽບຮ້ອຍແລ້ວ ເຮົາຊອຍບາງໆນີ້ ຜັກກັບຜັກແກ້ມບ່ອນນີ້ ບ່ອນນັ້ນກະແມ່ນ ແນວໃດ ຖືກແຫ້ວຈັກໂຕ? ເມື່ອຍເດ້ ຫາກເມືອທີ່ພູແຫຼະ. ຖືກສາມໂຕ. ໂອ້ ລວມທັງເບິດນັ້ນ ເຊືອກບໍ່ໄດ້ຂາດນັ້ນປະມານແປດໂຕນັ້ນແຫຼະ. ປໍ ເຊືອກຂາດອີກ ຫ້າໂຕນັ້ນປ່ອຍ ໄດ້ແຕ່ສາມໂຕ. ໂອ້ ຫຼຸດເນາະ. ໂອ້ ມາ ເຊືອກຂາດ ບໍ່ແມ່ນຫຼຸດ. ເຊືອກຂາດ. ປໍ ຄວາມໃຫຍ່ເນາະ. ໂອ້ ມານະລິນໃນພານນີ້ນະ ພຸ້ນ ເບິ່ງນະ ເຈົ້າກໍມານໄດ້ພານເດ້. ມານຄືກັນນີ້ ເມື່ອຍໆນີ້. ເຈົ້າໄດ້ສາມໂຕບໍ່? ສາມໂຕ ສາມໂຕມັນບໍ່ໄດ້ໃຫຍ່ນະ ປະມານ 22 ໂລນັ້ນແຫຼະໂຕໜຶ່ງ. ລວມທັງໝົດປະມານ 64 ຊອຍຕັບໝູປ່ານີ້ ໂອ້ໂທ້ ຊ່ວຍຈຸກເນາະ ລອງໄໝ? ມາເພຍ ມາເພຍ ມາ ມາ ບໍ່ມີແຈ່ວເນາະ ເສຍດາຍ. ເອົາ ເຮັດຕໍ່ບັດນີ້ ພຸ້ນ ປອດມັນນະ ປອດບໍ່ນີ້? ປອດກັບຕັບເນາະ ຂອງແທ້. ບີປອມນະ ຊີມເບິ່ງສີມືເພິ່ນບັດນີ້. ເຄັມມັນຊະນະເບິດ. ເຮັດແຊບແລ້ວເຈົ້າກໍຖາມເຮືອນຊານ ແປ້ງຈຸກແລ້ວບໍ່? ໃສ່ເລີຍ ໃສ່ເບິດເນາະ. ໃສ່ຫຼາຍ ໃສ່ຫຼາຍແປ້ງ ແມ່ນ ໃສ່ຫຼາຍແຊບຫຼາຍ. ເອົາບີພ້ອມບັດນີ້ ໃສ່ທັງຂ້າງເລີຍອັນນີ້. ໃສ່ຜ້າຈຸຕັດ ຕັດໄປຊິ. ໂອ້ໂທ້ ມາເພຍ ນ້ຳຫຼາຍບໍ່ຈັກ. ໂອ້ ນີ້ຍັງຫຼາຍຢູ່ ບັດນີ້ເດ້ ພໍດີ ພໍດີຢູ່ ນ້ຳນີ້. ເອົາ ບັດນີ້ມາໃສ່ອີກ ເອົາເລີຍ ເຂົ້າລົ້ນເລີຍ. ໃສ່ເລີຍ. ໂອ້ ຍັງເປັນຢູ່ເນາະ ໂອ້ຍ ຍັງເປັນຢູ່. ເອົາ ເຂົ້າລົ້ນ ເຂົ້າລົ້ນ ພຸ້ນ ເບິ່ງນະ ເອົາຜັກອີກບັດນີ້. ໂອ້ ເຕັມໝໍ້ ໝູຕົວໜຶ່ງ ໝູຕົວໜຶ່ງເຕັມໝໍ້ເນາະ. ເຕີມເຂົ້າຄົວບັດນີ້. ອັນນີ້ເຈົ້າເອີ້ນເຂົ້າຫຍັງ? ເຂົ້າບັກແຕະ ລຽງ ຮະ? ເຂົ້າຄົວ ເຂົ້າດຳ ເຂົ້າດຳ ເຂົ້າຕຳໂລດ ມັນແອກໄວ້ເຂົ້າດຳ. ໃສ່ເຕີມອີກ. ໃສ່ເຕີມບໍ່? ກິນເຂົ້າ ກິນເຂົ້າ ເອົາຜັກບໍ່? ເອົາລົງເລີຍ. ເອົາ ບັດນີ້ ຂະລົນ ຂະລົນ. ໂອ້ໂທ້ ເຂົ້າເລື່ອງເລີຍ. ແຊບອີ່ຫຼີພີ່ນ້ອງເອີຍ. ມາເດີ ກິນນຳກັນ. ຢູ່ບ້ານ. ສູດມາແຕ່ໃສນີ້? ສູດມາແຕ່ຫຼວງພະບາງ. ເອີ ບໍ່ແມ່ນມາແຕ່ສະຫະລັດຕິ? ບໍ່. ເອົາບໍ່? ໂອ້ໂທ້ ນີ້ ມາເພຍໝູປ່າ ຜັກກັບຜັກແກ້ມນະ ມີໝາກເຂືອ ໝາກເຜັດນີ້. ໂອ້ ເບິ່ງໝາກເຜັດນະ ນີ້ ແດງຢູ່. ອັນນີ້ບໍ່ຮູ້ຈັກຜັກຫຍັງເຂົາເອີ້ນນີ້ນະ ນີ້ ແລະເດີນະ ມານີ້ແມ່. ອັນນີ້ນະ ໃບໝາກຫຸ່ງ ເຂົາເຜົາກ່ອນນະ ເຂົາເຜົາໃຫ້ແບບ ເຂົ້າຄົວເຂົ້າປາກ ຕັດເລີຍ ອ່ອນໆນະ. ທຸກຢ່າງຕັດເລີຍ. ເອີ ຕົວນັ້ນຍໍໄປແລ້ວ ແລ້ວໂລດໄດ໋. ຮຽບຮ້ອຍແລ້ວນີ້ ແມ່ນເລີຍແກ ມາເພຍໝູປ່າສອງຖ້ວຍເຕັມ ບ່ອນນັ້ນຖ້ວຍໜຶ່ງ ແລ້ວກະບ່ອນນີ້ຖ້ວຍໜຶ່ງນະ. ຄຳໃຫຍ່ໆແມ່ ຄຳໃຫຍ່ໆແມ່. ເອົາເຮັດກະປິຢູ່ລະ. ບາງມັນໃສ່ຕົວນັ້ນນະ ບໍ່ແມ່ນເວັນ ບໍ່ແມ່ນ ແລະ ເບິ່ງປະອັນນີ້ແມ່ກຳໄລຊີວິດນະ. ສະບາຍດີ. ພຸ້ນ ສາວຫຼັງບໍ່ສະບາຍເດ້ ເບິ່ງ ພຸ້ນນີ້. ໂອ້ ພໍ່ແມ່ພີ່ນ້ອງ ຫຼາຍມື້ແລ້ວ ບໍ່ແມ່ນຫຼາຍມື້ ຫຼາຍເດືອນ ຈັກເດືອນແລ້ວ? ປະມານເດືອນປາຍ. ຂ້ອຍຢ້ານກວ່າດອກ ແຕ່ເອົາ ໄອ້ຮຽງເພິ່ນເສຍພຸ້ນ ຢ້ານກວ່າ ເບິ່ງ ເບິ່ງນະພຸ້ນ ນີ້ ເຈັບບໍ່? ເຈັບ. ເບິ່ງນີ້ ໂອ້ ພໍ່ແມ່ພີ່ນ້ອງ ມື້ນີ້ໄປໃສມື້ນີ້? ໄປເຮັດງານ. ໄປເຮັດງານ. ເງິນເສຍງານ. ໃຊ້ເງິນ ແບ່ງກັນໃຊ້ເດີ. ເຂົາຍັງບໍ່ໃຫ້. ພຸ້ນ ສາວຫຼັງປີ້ງຊີ້ນຜ່ານ ວ່າຊິກັບມື້ວານນີ້ ແຕ່ລົມ ອັນນີ້ກໍເກືອບບໍ່ລອດແລ້ວ. ຖ້າແຕ່ອາຫານສຸກ ປາກະຊິເອົາໄວ້ບ່ອນນີ້ແຫຼະ. ຊ່ວງນີ້ນະ ຫາເງິນກະບໍ່ຢາກມີ ແຖມຄອບຄົວເຈັບອີກ ເຈັບບ່ອນນີ້ ຄົນເຈັບກະປະມານ 2 ເດືອນນະ ບໍ່ຟັງວ່າ ແຕ່ເສຍອ້າວ ໄອ້ຮຽງມື້ນັ້ນນະ ເພິ່ນກະເຈັບຕອນນັ້ນແບບ ເຈັບກະບໍ່ໄດ້ເປັນແບບນີ້ນະ ເຈັບ ບໍ່ໄດ້ເຈັບໜັກເນາະຕອນນັ້ນນະ. ດຽວນີ້ນະເຈັບໜັກແລ້ວ ບໍ່ຮູ້ຊິເຮັດແນວໃດ ວ່າຊິໄປປາດ ເພິ່ນກຳລັງເຮັດງານ ເຮັດງານແຖວບ້ານນັ້ນແຫຼະ ພໍໄດ້ຄ່າປາດນະ ຄ່າປາດນັ້ນ ປາດອອກ. ເອົາ ພໍ່ແມ່ພີ່ນ້ອງເອີຍ ສຳລັບ EP ນີ້ກະຊິບໍ່ມີຫຍັງຫຼາຍນະ. ກ່ອນອື່ນກະຕ້ອງຂອບໃຈພໍ່ແມ່ພີ່ນ້ອງທຸກຄົນທີ່ຕິດຕາມ ແລະ ໃຫ້ກຳລັງໃຈ. ວິດີໂອໜ້າພົບກັນໃໝ່ ບາຍບາຍ.